ການປາຍຫົວສິ້ນ. ທຳອິດເຮົາຈະມາເລີ່ມຈາກການພັບສິ້ນ ກໍຄືພັບຈາກເກັດຂ້າງ. ເຮົາຈະເລີ່ມຈາກເກັດຂ້າງ ຄືຖ້າໃຜນຸ່ງທາງຂວາຫາຊ້າຍກໍໃຫ້ພັບຂວາຫາຊ້າຍ, ໃຜນຸ່ງທາງຊ້າຍຫາຂວາກໍໃຫ້ພັບຊ້າຍຫາຂວາ. ແຕ່ວ່າໃນວິດີໂອນີ້ຈະສອນການພັບທີ່ວ່າຂວາຫາຊ້າຍ. ຫຼັງຈາກທີ່ເຮົາພັບໄດ້ຕາມໃນວິດີໂອແລ້ວເນາະ, ເຮົາກໍຈະມາເອົາໄມ້ບັນທັດໂຄ້ງໃນການແທກ. ການແທກຈາກຫົວສິ້ນຫຍັບລົງໄປ. ກໍຄືການແທກນີ້ເນາະ, ເຮົາກໍຈະເອົາຢູ່ປະມານ 3 ນິ້ວ, ຄືຖ້າຄົນຈ່ອຍກໍໃຫ້ເອົາ 3 ນິ້ວ, ສ່ວນຖ້າໃຜມີໜ້າທ້ອງແດ່ກໍໃຫ້ເອົາ 3.5 ນິ້ວ ເພື່ອເວລາທີ່ເຮົານຸ່ງມັນຈະບໍ່ຢ່ອນ. ແລ້ວເຮົາກໍຈະຂີດຫຍັບມາໜ້ອຍໜຶ່ງທາງດ້ານໃນ, ຫຼັງຈາກນັ້ນກໍຈະໂຄ້ງຈາກເກັດຂ້າງເນາະ, ເກັດຂ້າງທີ່ເຮົາພັບກໍຄືທາງດ້ານຂວາ. ຂີດໄປຕາມໃນຮູບເນາະ, ແລ້ວເຮົາກໍຈະມາພື້ນສິ້ນອອກ. ພື້ນສິ້ນອອກກໍໃຊ້ໄມ້ບັນທັດຂີດຕໍ່ຈາກເສັ້ນທີ່ເຮົາຂີດຫຍັບອອກມາໜ້ອຍໜຶ່ງ ທາງດ້ານສົ້ນຂອງມັນ. ຂີດມາ, ຫຼັງຈາກນັ້ນກໍຈະໃຊ້ທາງສ່ວນໂຄ້ງຂອງໄມ້ບັນທັດໂຄ້ງຈາກເກັດຂອງດ້ານຊ້າຍໄປຕາມຮອຍທີ່ເຮົາຂີດ, ຄືໃຫ້ສົ້ນຫົວມັນເຊິ່ງກັບຮອຍທີ່ເຮົາຂີດ. ຄືການຂີດຈາກເກັດໄປ ເຮົາອາດຈະຈົ່ງຫຍິບປະມານ 1 ເຊັນ, ບໍ່ໃຫ້ຂີດຈ້ຳໄປເລີຍ. ເມື່ອຂີດທາງດ້ານໃນແລ້ວ ເຮົາກໍຈະມາຂີດທາງດ້ານຫຼັງ. ດ້ານຫຼັງກໍຄືເລີ່ມຈາກເກັດຂ້າງຂວາໄປຫາເກັດຂ້າງຊ້າຍ, ແລ້ວໂຕນີ້ເຮົາຈະແທກຫຍັບລົງຢູ່ໃນເຄິ່ງກາງລະຫວ່າງເກັດທາງດ້ານຫຼັງເນາະ, ແທກເຄິ່ງກາງຕາມໃນວິດີໂອ ກໍຄືຫຍັບລົງ 1 ເຊັນ, ບໍ່ແມ່ນເນາະ, 1 ນິ້ວ. ຄືໄມ້ບັນທັດນີ້ສ່ວນຫຼາຍຈະໄລ່ເປັນນິ້ວ, ແລ້ວກໍເອົາສ່ວນໂຄ້ງຂີດຈາກເກັດຊ້າຍເກັດຂວາ ຂີດໃຫ້ມັນມາໂຄ້ງຈອດກັນຢູ່ໃນເຄິ່ງກາງ. ເມື່ອເຮົາຂີດແລ້ວ ແລ້ວເຮົາກໍຈະຕັດເພື່ອວ່າທີ່ຈະໄປຫຍິບເຂົ້າຫົວຕໍ່. ການຕັດໃຫ້ຈົ່ງຢູ່ 1 ເຊັນ. 1 ເຊັນໂຕນີ້ໄວ້ເພື່ອຫຍິບ. ຕັດທາງດ້ານໜ້າແລ້ວ ເຮົາກໍຈະມາຕັດໂຕທີ່ທາງດ້ານຫຼັງ, ທາງດ້ານຫຼັງກໍຈົ່ງໄວ້ 1 ເຊັນຄືກັນ ເພື່ອຫຍິບເນາະ. ນີ້ກໍແລ້ວແລ້ວສຳລັບການໂຄ້ງຫົວສິ້ນ. ເມື່ອເຮົາໂຄ້ງຫົວສິ້ນໂຕນີ້ແລ້ວແລ້ວ ເຮົາກໍຈະໄປຕໍ່ຢູ່ໃນຂັ້ນຕອນການເຂົ້າຫົວສິ້ນ. ຄືການເຂົ້າຫົວສິ້ນກໍໄດ້ເຮັດວິດີໂອໄວ້ແລ້ວເນາະ.